ສະບາຍດີທ່ານຜູ້ຊົມ, ຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ, ເຊິ່ງວ່າມື້ນີ້ກໍມີຂ່າວຈາກປະເທດອົດສະຕາລີ ແລະ ປະເທດຫວຽດນາມມາໃຫ້ບັນດາທ່ານໄດ້ຮັບຊົມ. ເຊິ່ງທຳອິດນີ້ເຮົາມາຕິດຕາມກັນທີ່ອົດສະຕາລີມອບເຄື່ອງຊ່ວຍເຫຼືອດ້ານມະນຸດສະທຳໃຫ້ຫວຽດນາມ. ວັນທີ 14 ຕຸລາ, ຕາມຂໍ້ມູນຂ່າວສານຂອງສະຖານທູດອົດສະຕາລີປະຈຳຫວຽດນາມ, ອົດສະຕາລີຈະສະໜອງເຄື່ອງໃຊ້ທີ່ຈຳເປັນ ມີມູນຄ່າ 3 ລ້ານໂດລາອົດສະຕາລີ ຫຼື ປະມານ 42 ຕື້ກີບ ເພື່ອຊ່ວຍດ້ານມະນຸດສະທຳໃຫ້ແກ່ຫວຽດນາມ ພາຍຫຼັງໄດ້ຮັບຜົນກະທົບຈາກພາຍຸບົວລອຍ ແລະ ພາຍຸມັດໂມ ເພື່ອແບ່ງເບົາຄວາມເຈັບປວດກັບຊາວຫວຽດນາມໃນໄລຍະຫຍຸ້ງຍາກນີ້. ລັດຖະບານອົດສະຕາລີຢືນຢັນຈະລະດົມບັນດາອົງການບໍ່ຂຶ້ນກັບລັດຖະບານຂອງອົດສະຕາລີ ຮັບຮອງເອົາໂຄງການຄູ່ຮ່ວມມືມະນຸດສະທຳອົດສະຕາລີ ເພື່ອປະຕິບັດບັນດາການເຄື່ອນໄຫວກອບກູ້ ແລະ ຊ່ວຍເຫຼືອສຸກເສີນ ໃນຖານະເປັນຄູ່ຮ່ວມມືທີ່ໄວ້ເນື້ອເຊື່ອໃຈ. ອົດສະຕາລີຈະສົມທົບຢ່າງແໜ້ນແຟ້ນກັບລັດຖະບານຫວຽດນາມ ໃນການຜັນຂະຫຍາຍການຊ່ວຍເຫຼືອນີ້. ທ່ານນາງ ເພັນນີ ວອງ ລັດຖະມົນຕີກະຊວງການຕ່າງປະເທດອົດສະຕາລີໃຫ້ຮູ້ວ່າ ການຟື້ນຟູຜົນກະທົບຈາກພາຍຸຕ້ອງໃຊ້ເວລາຫຼາຍ ແລະ ໃນຖານະເປັນເພື່ອນມິດຄູ່ຮ່ວມມືທີ່ມີມາແຕ່ດົນນານແລ້ວ, ອົດສະຕາລີຈະຄຽງບ່າຄຽງໄຫຼ່ພ້ອມກັບຫວຽດນາມໃນໄລຍະຫຍຸ້ງຍາກນີ້, ພ້ອມທັງຈະສືບຕໍ່ໃຫ້ຄວາມຮ່ວມມືຊ່ວຍເຫຼືອສຸກເສີນ ແລະ ເພີ່ມທະວີຄວາມສາມາດໃນການຕ້ານໄພພິບັດທຳມະຊາດ. ແຂວງເງອານ ສາທາລະນະລັດສັງຄົມນິຍົມຫວຽດນາມ ສ້າງໂຮງຮຽນສາມັນກິນນອນ. ວັນທີ 14 ຕຸລາຜ່ານມາ, ທ່ານ ໂຕເລີມ ເລຂາທິການໃຫຍ່ພັກຄອມມູນິດຫວຽດນາມ ໄດ້ເຂົ້າຮ່ວມພິທີວາງສີລາລຶກກໍ່ສ້າງໂຮງຮຽນສາມັນກິນນອນຊັ້ນປະຖົມ ແລະ ມັດທະຍົມຕອນຕົ້ນນາງອຍ ຢູ່ຕາແສງນາງອຍ ແຂວງເງອານ. ເຊິ່ງໂຄງການກໍ່ສ້າງແມ່ນໄດ້ຈັດຕັ້ງປະຕິບັດຕາມແຜນນະໂຍບາຍຂອງກົມການເມືອງ ກ່ຽວກັບການລົງທຶນກໍ່ສ້າງໂຮງຮຽນສາມັນກິນນອນຊັ້ນປະຖົມ, ມັດທະຍົມຕອນຕົ້ນ 248 ແຫ່ງ ຢູ່ບັນດາຕາແສງເຂດຊາຍແດນ. ໂຮງຮຽນດັ່ງກ່າວຈະໄດ້ຮັບການລົງທຶນກໍ່ສ້າງຢ່າງທັນສະໄໝ, ມີບັນດາຫ້ອງຮຽນ, ຫໍພັກ, ໂຮງອາຫານ, ເດີ່ນກິລາຄົບຊຸດ. ໂຮງຮຽນແຫ່ງນີ້ຈະສາມາດຊ່ວຍໃຫ້ນັກຮຽນຫຼາຍກວ່າ 1,900 ຄົນ ຢູ່ເຂດຊາຍແດນຫວຽດນາມ-ລາວໄດ້ສຶກສາຮ່ຳຮຽນ. ໃນພິທີວາງສີລາລຶກ, ທ່ານ ໂຕເລີມ ເລຂາທິການໃຫຍ່ໃຫ້ຮູ້ວ່າ ການລົງທຶນກໍ່ສ້າງໂຮງຮຽນກິນນອນຈຳນວນ 248 ແຫ່ງ ຢູ່ບັນດາຕາແສງເຂດຊາຍແດນ ແມ່ນແຜນນະໂຍບາຍທີ່ຖືກຕ້ອງ, ມີຄວາມໝາຍມະນຸດສະທຳທີ່ເລິກເຊິ່ງ, ສະແດງໃຫ້ເຫັນຄວາມເອົາໃຈໃສ່ເປັນພິເສດຂອງພາກລັດທີ່ມີຕໍ່ພໍ່ແມ່ປະຊາຊົນຢູ່ເຂດຊາຍແດນ, ເຂດຫ່າງໄກສອກຫຼີກ. ໂອກາດນີ້ທ່ານ ໂຕເລີມ ຍັງໄດ້ມອບຂອງຂວັນໃຫ້ແກ່ນັກຮຽນ ແລະ ຄອບຄົວທີ່ປະສົບກັບຄວາມຫຍຸ້ງຍາກ, ຄອບຄົວນະໂຍບາຍຢູ່ຕາແສງນາງອຍຕື່ມອີກ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນຂ່າວຕ່າງປະເທດທີ່ທາງພາກຂ່າວຕ່າງປະເທດນຳມາໃຫ້ບັນດາທ່ານໄດ້ຮັບຊົມ. ມາຮອດນີ້ເວລາຂອງທາງການລາຍງານຂ່າວຕ່າງປະເທດກໍໄດ້ໝົດເວລາພຽງເທົ່ານີ້. ລາທ່ານຜູ້ຊົມໄປກ່ອນ. ສະບາຍດີ.